ຕິໂທ ຄັກປານຫຍັງບາດນີ້ເນາະ. ໂອ້ໂຫ ສຳລັບປູກະໂລນີ້. ໂອ້ ພໍຢູ່ບໍ່ອ້າຍ? ພໍ ພໍ ເຫຼືອອີກ ເຫຼືອອີກບາດນີ້ນະ. ເຫຼືອອີກ. ອໍ ກໍພໍດີແລ້ວ ເອົາໄວ້ປ່ຽນບັດມັນນັ້ນຂາດມັນຫຍັງຫັ້ນນະ. ສຳລັບເຮືອນປູກະໂລບາດນີ້ເນາະ. ເຫຼືອບໍ່ຫຼາຍກໍພໍດີແລ້ວ ເອົາໄວ້ສ້ອມມັນ ເວລາມັນຂາດມັນຫຍັງນະ ພໍໄດ້ຕື່ມໃສ່ຫັ້ນນະ. ສີ່ແຜ່ນ ສີ່ແຜ່ນຍາວ ສີ່ແຜ່ນບໍ່? ໂດຍ ຍາວມາເລີຍແມ່ນບໍ່? ໂດຍ ສີ່ ສີ່ແຜ່ນນັ້ນແຫຼະເນາະ. ສີ່ຊົ່ວ ແມັດໜຶ່ງບໍ່ນີ້ນະ? 280 ນີ້ບໍ່? ແມັດໜຶ່ງເນາະ. ບາດນີ້ເຮົາເຜື່ອປາກທໍ່ນຳກໍປະມານ ເອົາປະມານນີ້ ນີ້ ປະມານໂຕນີ້ນີ້ ກວ້າງອອກປະມານນີ້. ໂດຍ ແມັດໜຶ່ງກັບ 30 ເຊັນ. ເພາະວ່າເຜື່ອໄວ້ເດ້ ເພາະແມັດ ແມັດໜຶ່ງກັບ 30 ເຊັນເນາະ ເພາະມັນລົງຍາກເນາະ. ໝາຍໄວ້ຢູ່ ໝາຍໄວ້ຢູ່ ໝາຍຢູ່ ຂີດເອົາ ຂີດເອົາ. ບ່າວເຮັດມົນໆ ແບບມົນໆ ແບບໝາຍໄວ້ແລ້ວ ໃສ່ ຮອດໃສ່ກິນ ຮອດພຸ້ນບໍ່ກິນນີ້ ມັນເຈາະບໍ່ໄດ້ເນາະ. ໃຫ້ມັນຕົງໆລົງເລີຍ ໃຫ້ມັນ ເຮົາເບິ່ງຄືຍັງຫອມຢູ່ ເຮົາກໍຍັງເຊາະອອກໄປອີກ ເບິ່ງ. ເປີດເບິ່ງເພິ່ນປູສາດໃໝ່ກ່ອນເນາະ. ອາຕິໂທ ຄັກປານຫຍັງບາດນີ້ເນາະ. ໂອ້ໂຫ ສຳລັບປູກະໂລນີ້. ໂອ້ ພໍຢູ່ບໍ່ອ້າຍ? ພໍ ພໍ ເຫຼືອອີກ ເຫຼືອອີກບາດນີ້ນະ. ເຫຼືອອີກ. ອໍ ກໍພໍດີແລ້ວ ເອົາໄວ້ປ່ຽນບັດມັນນັ້ນ ມັນຂາດມັນຫຍັງຫັ້ນນະ. ສຳລັບເຮືອນປູກະໂລບາດນີ້ເນາະ. ເຫຼືອບໍ່ຫຼາຍກໍພໍດີແລ້ວ ເອົາໄວ້ສ້ອມມັນ ເວລາມັນຂາດມັນຫຍັງນະ ພໍໄດ້ຕື່ມໃສ່ຫັ້ນນະ. ສີ່ແຜ່ນ ສີ່ແຜ່ນຍາວ ສີ່ແຜ່ນບໍ່? ໂດຍ ຍາວມາເລີຍແມ່ນບໍ່? ໂດຍ ສີ່ ສີ່ແຜ່ນນັ້ນແຫຼະເນາະ. ສີ່ແຜ່ນ ສີ່ຊົ່ວ. ໂດຍ ແລ້ວກໍຂອບອົກຂອບໃຈບ່າວແສນກັບຜູ້ໃຫຍ່ໃຈດີແມ່ເພັດ. ໂດຍ ເພິ່ນຢູ່ຕ່າງປະເທດ ຂອບອົກຂອບໃຈຫຼາຍໆເດີແມ່ເດີ. ໂດຍ ແລ້ວກໍຂອບຄຸນຫຼາຍໆບ່າວແສນ. ໂດຍ ໄດ້ປູສາດໃໝ່ນອນມື້ແລງນີ້ກໍຄັກແລ້ວ ເຢັນຈ້ອຍໆນະບາດນີ້ເນາະ. ໄຄກວ່າບໍ່ມີແນວປູຢູ່ເດ້ເນາະ. ບໍ່ມີແນວປູ. ແຈ້ງ. ນີ້ພີ່ນ້ອງເອີຍ ສ່ອງເຂົ້າມານີ້ເນາະ. ໂອ້ ເຫຼື້ອມມຸງໆເນາະ. ນີ້ ຫຼັງຈາກທີ່ເຮົາປູແລ້ວພີ່ນ້ອງເອີຍເນາະ ມັນກໍຈະປະມານນີ້ ມັນເຂົ້າບໍ່ເຖິງແຕ່ຂອບມັນໜ້ອຍເນາະ ເພາະວ່າມັນຄາໄມ້ເດ້. ຄັກແລ້ວ ຄັກແລ້ວບາດນີ້ເນາະ. ກາງຄືນກໍນອນສະບາຍບາດນີ້ ປູໄດ້ເດ້. ຄັນ ນີ້ເດ້ ເພິ່ນມາຜູກແຂນ ເພິ່ນມາຂຶ້ນ. ເປັນໄດ ເຮືອນນະຍັງຮົ່ວຢູ່ບໍ່ ຫຼືວ່າເຊົາແລ້ວ? ເຊົາ. ເຊົາແລ້ວວ່າບໍ່? ຍັງປ່ອງໜຶ່ງ ຄົນເບິດເລີຍ ອຸດແລ້ວ. ຍັງປ່ອງໜຶ່ງບໍ່? ໂດຍ. ອຸດສອງສາມມື້ນີ້. ວັນນີ້ຝົນຍັງບໍ່ທັນຕົກບາດນີ້. ໂດຍ ມັນເຊົາແລ້ວລະ ຮົ່ວ ມັນເຊົາຮົ່ວແລ້ວລະເນາະ. ເຊົາແລ້ວ. ເຊົາແລ້ວບັດນີ້. ໂທ້ ປູຄັກແລ້ວບາດນີ້ ຜູ້ໃດມີແຕ່ໄປເບິ່ງໝ່ອງຂຸດຫ້ອງນ້ຳບາດນີ້. ໄປ ບ່າວແສນຊິໄປບອກ ໄປ ບ່າວແສນຊິໄປບອກໝ່ອງຂຸດຫ້ອງນ້ຳ. ນີ້ພີ່ນ້ອງເອີຍເນາະ ປູຮຽບຮ້ອຍແລ້ວເນາະ ສາດນ້ຳມັນ ງາມຄັກປານຫຍັງ ບາດນີ້ເຫຼື້ອມມາກໆ ພີ່ນ້ອງເອີຍເນາະ. ປູສາດຕົວນີ້ເຂົ້າໄປກໍ ໂອ້ ກໍໂອເຄພີ່ນ້ອງເອີຍເນາະ. ມັນກໍຈະກຸ້ມຢູ່ປະມານປີໜຶ່ງສອງປີເນາະ ປີໜຶ່ງພີ່ນ້ອງເອີຍ. ຖ້າວ່າເຮົາບໍ່ມີແນວເຕັງແນວຫຍັງມັນຂາດກໍກຸ້ມໄດ້ຢູ່ເນາະ. ຄັກໆໆ ງາມໆໆ ພີ່ນ້ອງເອີຍເນາະ. ໂທ້ ໃສ ໄດ້ພອກແລ້ວບໍ່? ໄດ້ໝ້ອງແລ້ວບໍ່? ເບິ່ງໆໆ ດຽວບໍ່ແຊນຊິໝາຍພໍ່ໃຫ້ເດີ ດຽວຊິໝາຍໄວ້ໃຫ້ກ່ອນ. ທາງອ້າຍລາວທຳຄວາມສະອາດໃຫ້ພີ່ນ້ອງເອີຍເນາະ. ດຽວຊິເບິ່ງຈຸດບອກເພິ່ນກ່ອນ. ເອົາໝ່ອງນີ້ບໍ່ອ້າຍ? ໂດຍ ໝ່ອງນີ້ເນາະບ່າວເນາະ. ໄດ້ແລ້ວ ໝ່ອງນີ້ແຫຼະ. ໃຊ້ແມັດເດ້. ແມັດ ປາກທໍ່ກໍປະມານແມັດໜຶ່ງນະ ປາກທໍ່ນະ. ແມັດໜຶ່ງ ແມັດໜຶ່ງ ໃຊ້ແມັດໜຶ່ງ ປະມານໃດ ແມັດໜຶ່ງ ແມັດໜຶ່ງ 128 280 ແມັດໜຶ່ງບໍ່ນີ້ນະ? 280 ນີ້ບໍ່? ແມັດໜຶ່ງເນາະ. ບາດນີ້ເຮົາເຜື່ອປາກທໍ່ນຳກໍປະມານ ເອົາປະມານນີ້ ນີ້ ປະມານໂຕນີ້ນີ້ ກວ້າງອອກປະມານນີ້. ໂດຍ ແມັດໜຶ່ງກັບ 30 ເຊັນ. ເພາະວ່າເຜື່ອໄວ້ເດ້ ເພາະມັນ ເພາະແມັດ ແມັດໜຶ່ງກັບ 30 ເຊັນເນາະ ເພາະວ່າລົງຍາກເນາະ. ຫາກຫ້ອມຫຼາຍກໍຄືເວົ້າແຫຼະ ຫ້ອມຫຼາຍມັນກໍຍາກ. ໂດຍ ມັນ ເຮົາຈຶ່ງເອົາ 30 ເຊັນໄວ້ກ່ອນ ແລ້ວເຮົາກໍຈັ່ງເຊາະອອກກໍໄດ້ດອກເນາະ. ເບິ່ງໆ ເອົາໝ່ອງນີ້ເລີຍບໍ່ອ້າຍ? ໂດຍ. ຊິບໍ່ຄາຮາກໄມ້ບໍ່? ບໍ່ໃຫຍ່ດອກຮາກໄມ້. ໄດ້ແລ້ວບາດນີ້ ສອງທ່ອນ ເບິ່ງກ່ອນ ໝາຍຂີດຢູ່ອ້າຍ ຂີດຢູ່. ມັນຊິ ເຮົາກໍຫຍັບມາພີ້ອີກນີ້ ມັນໃຫ້ມັນບິດຕໍ່ໄມ້ ດຽວໆ ໃຫ້ມັນບິດຮາກໄມ້ຕົວນີ້. ໝາຍໄວ້ຢູ່ ໝາຍໄວ້ຢູ່ ໝາຍຢູ່ ຂີດເອົາ ຂີດເອົາ. ໂອ້ ສອງທໍ່ເລີຍ ຂີດບັດ. ນິດດຽວ ໂອເຄ. ດຽວໃຫ້ບ່າວເຮັດວົງມົນກ່ອນ ດຽວມົນໆ ແບບໝາຍໄວ້ແລ້ວ ໃສ່ຮອດໃສກິນ ຮອດພຸ້ນບໍ່ກິນນີ້ ມັນເຈາະບໍ່ໄດ້ເນາະ. ເອົາໄວ້ໃຫ້ມັນບິດຕົວນີ້ເນາະ ນີ້ເອົາຕົວນີ້ເປັນຫຼັກ ເອົາຕົວນີ້ເປັນຫຼັກກໍໄດ້. ຍັບເຂົ້າມາໃນອີກ ເພາະວ່າມັນບໍ່ບິດ. ຈົກ ມີຈົກຢູ່ບໍ່ອ້າຍ? ບໍ່ ໄປເອົາຈົກປົກກະຕິເດີແມ່ກິນ. ເອົາ ຈົກ ຈົກພໍ່ກະບິວອີກເລີຍ ເອີຍເນາະ. ຊານກໍຢຽບເອົາໄດ້ ຊານກໍໄດ້. ຫື? ຊານເຂົາ. ອັນນີ້ແຫຼະ ອັນນີ້ແຫຼະ ມັນບໍ່ເຂົ້າເນາະ ອັນນີ້ກະ ຈັ່ງຊີ້ເນາະ. ເອົາກົດ ຫົກຂໍ້ລົງບ່ອນດຽວເລີຍບໍ່ ບ່າວແຊນ? ແມ່ນ ບ່ອນດຽວເລີຍເນາະ. ມັນຊິມີສອງ ມັນຈະເປັນສອງແຖວເດ້ ມັນເປັນສອງແຖວເດ້ອ້າຍ. ແຖວໜຶ່ງ ຕົວແຖວໜຶ່ງ. ໃສ່ຂ້າງລະສາມ. ໃຫ້ມັນຕົງໆລົງເລີຍ ໃຫ້ມັນ ເຮົາເບິ່ງຄືຍັງຮອມຢູ່ ເຮົາກໍຍັງເຊາະອອກໄປອີກ ເບິ່ງຄືຮອມນະ. ຮ້ອນແດດແທ້ນີ້ເນາະ. ບາດເຮົາບໍ່ເຮັດວຽກຄືຮ້ອນໂລດເນາະ. ໂທ້ ຊ່າງເປັນ ຮ້ອນອີ່ຫຼີ. ໂອ້ ແມ່ນໆ ຍັງສົມຢູ່ ແມ່ນຫຼາຍ ໄກເກີນເພື່ອມັນນັ້ນເນາະ. ຊິອອກໂລດ ຊິອອກໄວ້ນອກພີ້ ຍັງຊິໄດ້ຖົມອີກຢູ່ຫັ້ນນະ. ມາ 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 ກວາດຂີ້ໄຜ່ໄວ້. ເອົາຈົກເອົາມາ. ໂທ້ ຮ້ອນແລ້ວ ຮ້ອນແຫຼະຊ້ຳເນາະ. ມັນແຫຼດນະ. ໃຫ້ມັນຕົງໆລົງໄປເລື້ອຍໆ ຂຸດເລີຍ. ຫາກຍັງຊິໄດ້ກວ້າງອອກອີກຢູ່ ເອົາຄ່າວໆໄວ້ຊື່. ເພາະວ່າມັນຫ້ອມຫຼາຍກໍລົງຍາກເດ້ເນາະ ຫ້ອມຫຼາຍກໍລົງຍາກ. ແມັດ 20 ໂອ້ ມັນເກີນແມັດ 20 ບໍ່ແຮງເດ້ ແມັດ 30 ເລີຍຫະ. 30 ເລີຍ. ມັນຢູ່ຮິມ ເພື່ອເຮົາຊຽນເຮົາຫຍັງເດ້. ມັນບໍ່ ຍັງບໍ່ນະ ເພາະວ່າເຮົາບໍ່ມີປາກທໍ່ນັ້ນເດ້ ຍັງບໍ່ໄດ້ ອັນ ທໍ່ໜຶ່ງເທົ່າໃດຢູ່ແຖວນີ້ເນາະ. ຖົມເລີຍໂລດອ້າຍເອີຍ ຂຸດຂີ້ດິນຖົມເລີຍໂລດ ມັນມອດເອງມັນດອກ ບໍ່ຕ້ອງຊາອອກໄປ. ໂທ້ ຮ້ອນອີ່ຫຼີດອກ. ເຮັດໃຫ້ດິນຊາຍຢູ່ເນາະ. ຂຸດງ່າຍຢູ່ດອກດິນນີ້ ໃຫ້ຖືກໝ່ອງຮົ່ມຊິ ໂອ້ຍ ຄັກກວ່າຫຍັງແລ້ວນີ້. ຊ່ວງແລງພຸ້ນແຫຼະ. ອັນຖືກໝ່ອງຮົ່ມນີ້ຄັກກວ່າຫຍັງ. ເນຍ ເອົາຜ້າອັນນີ້ ຜ້າດຳໆ ອັນນີ້ມາມຸງ ເຮັດຕອກຫຼັກໆຂຶ້ນໄປ ແລ້ວກະ ຜ້າມັດນະ. ບໍ່ ກົກໄມ້ຢູ່ຕິ. ມາດຶງໃສ່ກົກໄມ້ ໃຊ່. ເຄີຍຕາກຢູ່ເບົາຊັ້ນ. ເຄີຍຕາກຢູ່. ບໍ່ເປັນຫຍັງແລ້ວ ສະບາຍຊ່ຳນີ້. ແມ່ນວ່າ ຍັງວ່າຈັ່ງ ດຳໜ້າກັບແດດແລ້ວ. ເອົາສາທິດ ເອົາໃຫ້ອ້າຍລາວເຮັດເລີຍພີ່ນ້ອງເອີຍເນາະ ລາວວ່າບໍ່ຢ້ານຮອດແດດ ບາດນີ້ລາວດີໃຈ ລາວໄລ່ຫ້ອງນ້ຳນີ້ກໍພໍແຮງແລ້ວນະນີ້. ເພາະວ່າໄມ້ເສົານະ ໄລ່ແລ້ວບໍ່ເສົານະ? ເສົາກໍເອົາເສົາຕົວເກົ່າຫັ້ນແຫຼະ ເສົາຕົວນັ້ນນະ. ໂດຍ. ເສົາອັນເຮັດອັນນັ້ນແຫຼະ ເສົານະ ກໍເສົາອັນ ຕັດເອົາເສົາໃໝ່ຕົວ ບໍ່ຕັດເອົາກໍໄດ້ນະ ເສົາມັນຫຼາຍຢູ່ນ້ອງວ່າ ມັນມີຫຼາຍອັນຢູ່ເສົານະ ຫາເລືອກເອົາຕົວໃດໄດ້ກໍໃສ່ໄປໂລດ. ໂອ້ຍ ບໍ່ຕ້ອງໄປຫາໃໝ່ດອກ ມັນມີເສົາຢູ່ ມີເສົາກໍໄປຫາໄວ້ເດີເນາະ ເສົາກໍມີຢູ່ ຊິໄປຫາໄມ້ຫ້ອງນ້ຳຊະ ມັນບໍ່ເປັນຫຍັງດອກ. ເຮີ້ຍ ເອົາມາ ເລື່ອນທີ່ເນຍ ມາ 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 ມັນຈົກພາຍເດ້. ແມ່ກິມໄປທາງໃດ ແມ່ກິມອະ? ໄປຢືມຈົກ ໄປຢືມຈົກອີກແລ້ວ ໂອ້ຍເນາະ ວ່າຊັ້ນ ມັນບໍ່ໄດ້ຊື້ໂຕຈົກມັນມາໃຫ້ຊະຕອນນະ ໃຫ້ຊື້ຈົກອັນນີ້ ແຕ່ກີ້ວ່າຊິບໍ່ໄດ້ອັນນັ້ນຫຼາຍນະ. ທີ່ຊ່ວງນັ້ນຂຸດຜັກເນາະ. ທີ່ວ່າຂຸດສວນຜັກກໍຍັງຫຍ້າໄປຊື່ ເອົາ ຢືມເພິ່ນໄປກ່ອນຫັ້ນແຫຼະ. ຂຸດໄປເລື້ອຍແຫຼະອ້າຍ ສາມທ່ອນເດີ ຂ້າງລະສາມທ່ອນ. ເພາະວ່າທ່ອນທີສາມນະ ເຮົາບໍ່ໄດ້ລົງເຕັມເດ້ ໃຫ້ມັນຢູ່ປະມານເຄິ່ງໜຶ່ງເດ້ ໃຫ້ມັນຢູ່ປະມານເຄິ່ງໜຶ່ງເດ້ ທ່ອນທີສາມນະ ບໍ່ໄດ້ເອົາລົງຈຳ. ແມ່ນ ຈົ່ງໄວ້ປະມານ ເຮີ້ຍ ຄວາມສູງມັນກໍ 50 ໜຶ່ງໃດ໋. ຈົ່ງໄວ້ 25 ແຕ່ວ່າ ຄວາມເລິກນີ້ແມັດບໍ່? ປະມານແມັດ 50. ແມັດ 50 ແມັດ 20 ແມັດ 30 ກໍໄດ້. ພຸ້ນລະ ພຽງອັນນັ້ນ ຈັກແລ້ເຈົ້າພຸ້ນລະ. ພຽງຄໍນະ ມັນພຽງຄໍເຕີບ ພຽງຄໍພຸ້ນໃດ ສອງທ່ອນເດ້. ນີ້ ຮອດທ່ອນທີສາມກໍໄວ້ເທິງພີ້. ທ່ອນໜຶ່ງພຽງນີ້ນະ ຂຸດເຮືອນບໍ່ສິງນະ ຜູ້ຈັກມື້ ໂອ້ ຫຼາຍມື້ເຕີບແລ້ວນະ. ໃຜຂຸດນະ? ຈັກ ຈັງຫວະ ຈັກໃຜຄົນນຳນີ້ແຫຼະຂຸດ. ມືແຕກມືໂພງຕິ. ບາງຄົນກໍມືແຕກມືໂພງ ບາງຄົນກໍ ນີ້ກັນຊິໄດ້ຂຸດນຳລາວຢູ່ນີ້ກັນ. ຂຸດຢູ່ ນີ້ມັນແຫຼດເນາະ. ແມ່ນ ບົດຈັກໜ້ອຍກ່ອນ ຂຸດຊ່ອຍລາວ. ຊ່ອຍຢູ່ ມັນອາດຖືກຊ່ວງແຫຼດກໍໄດ້ເນາະ. ໃຫ້ສວນລາວບໍ່ຢ້ານແຫຼດແລ້ວວະ ໂອ້ ເຮັດແລ້ວຊະວະ. ຈະວ່າໃຫ້ສວນລາວພະບາດມາກາງໄວ້ເນາະ. ເຮົາກໍບໍ່ໃຫ້ຢູ່ຮົ່ມພີ້ຕິ ໃຫ້ກໍມາເຮັດຢູ່ຮົ່ມພີ້ກໍບໍ່? ໂອ້ຍ ບໍ່ ມັນກໍບໍ່ເໝາະບັດນີ້. ໃຫ້ມັນໄກກັນຢູ່ເດ້ ຂຸດໄປລົງໄປຈະມີນ້ຳຈັກນີ້ເນາະ. ນ້ຳອອກລະ. ຮະ? ອັນນີ້ໄດ້ ຍາມນີ້ອອກລະ. ນີ້ອອກ. ເບິ່ງຊົງຄືຊິມີນ້ຳຢູ່ເນາະ ດິນຊິຊາຍເນາະ. ຂຸດແລ້ວນະ ຢ່າໃຫ້ເດັກນ້ອຍມາໃກ້ໄດ້ເດີ ຕົກລົງໄປໄດ້ເດີ. ຫາແນວ ຄັນເວລາລະຫວ່າງທີ່ເຮົາບໍ່ໄດ້ເຮັດນະ ຫາແນວມາປິດປາກປິດຫຍັງມັນໄວ້ ເອົາສັງກະສີ ເອົາສັງກະສີ. ຈັກຄົນຈັກງົວຈັກນະ. ໄມ້ ຫາໄມ້ມາກາດໄວ້. ເພາະວ່າຂຸດແລ້ວໄວ້ກໍເຮົາກໍຊິສັ່ງເຂົາມາ ແລ້ວກໍໃຫ້ເຂົາລົງໃຫ້ເລີຍຊີ້ນະ ເພາະວ່ານັ້ນກໍເນາະ. ແມ່ນ. ສັ່ງມາແລ້ວກໍເຂົາລົງໃຫ້ເລີຍຄັກແຫຼະ. ແມ່ນ. ບໍ່ ຄັນບາງຄົນນີ້ ບາງລົດນີ້ມັນຈະມີໂຕຍົກເດ້. ເຄນບໍ່? ບາງຮ້ານນະ ບາງບໍລິສັດເພິ່ນ ບາງຮ້ານນະ ເພິ່ນຈະມີລົດດ້າມນຳເດ້ ລົດດ້າມຍົກຫັ້ນນະ ລົດຫຍັງ ລົດເຄນເນາະ ເອີ້ນເນາະ. ເຄນ ລົດເຄນ. ເພິ່ນຈະມີລົດເຄນນະ ເພິ່ນເອົາມາສົ່ງແລ້ວກໍຍົກລົງໃຫ້ເຮົາເລີຍ ສະບາຍ. ເຮົາກໍບໍ່ຍາກເນາະ. ເຮົາກໍບໍ່ໄດ້ຍາກຈູງ. ດຽວຂຸດໄວ້ຖ້າ. ຂຸດແລ້ວເນາະ ຂຸດແລ້ວກໍສັ່ງມາກໍລົງເລີຍ. ລົງເລີຍ. ລົງນີ້ເລີຍຊີ້ດອກ. ມັນຈັ່ງສະບາຍເດ້ ມັນຈັ່ງບໍ່ຍາກລົງຫາໝ່ອງລົງໄວ້ຫຼາຍເທື່ອເນາະ. ແມ່ນ. ຖືວ່າເໝາະເຈາະຢູ່ເດ້ນີ້ເນາະ. ນີ້ລົດກໍຖອຍມານີ້ຕິ. ຮາກໄມ້ກໍຫຼາຍເນາະ. ນີ້ຮາກໄມ້ມິກນີ້ແຫຼະ. ບໍ່ໃຫຍ່ດອກໄມ້ອັນນີ້. ຮາກຝອຍບໍ່? ພືດຊະນິດນີ້ຍັງເປັນຮາກກ້ຽງ. ໃຫ້ດອກ ດິນມັນອ່ອນຢູ່ເນາະ. ໂດຍ ດິນອ່ອນ ດິນ ເພີ່ມມື້ແລ້ວຈັກເນາະ. ດິນຊາຍ. ໄອ້ຊົ່ວລາວຂຸດບໍ່ໄດ້ຫຼັບໄດ້ນອນພໍແຮງເລີຍນີ້ ດີໃຈແຮງນອນບໍ່ຫຼັບ. ໄປສ້າງເອງຊ້ຳເນາະ. ແມ່ນ ກຳນົດເອງເລີຍ. ກໍບໍ່ໄດ້ເຄີຍເຮັດໄດ້. ວ່າຊັ້ນຊິແນະນຳດອກ ແນວວ່າເຮັດໃຫ້ມັນເຂົ້າແບບເຂົ້າຊົງມັນໄດ້ເຮີ້ຍເນາະ ບໍ່ແມ່ນຊິວ່າເຮັດມະນຸ້ງມະນ້ວຍໄປໄດ້ ເຫັນວ່າເຮັດກະ ມັນຕ້ອງມີໄອຫຼອງໄອເດຍນຳເດ້ ເຫັນວ່າເນາະ ບໍ່ແມ່ນຊິວ່າເຮັດໄປໄດ້ກໍເຮັດໄປໂລດ. ເຫັນວ່າເຮັດບໍ່ເປັນກະ ມັນຕ້ອງແບບ ຕ້ອງມີໝົດມີຊົງເລີຍເນາະ. ໃຫ້ບ່າວສາລີບອກນຳ. ຄືອັນວ່າອັນໝ່ອງໜຶ້ງເຂົ້າອ້າຍນະ ຄັນວ່າບໍ່ຢາກເຮັດໄປຊັ້ນກໍຕີຂອບໄມ້ສີ່ຫຼ່ຽມນະ ແລ້ວກໍເອົາດິນໃສ່ນະ ມັນກໍບໍ່ເປັນ ມັນກໍບໍ່ງຽງແບບຊັ້ນນະ. ອັນນັ້ນມັນງຽງຫັ້ນນະ ເຫັນບໍ່? ມີແຕ່ໝ່ອງໜຶ້ງເຂົ້າຊິຂອບໄປເລີຍແຫຼະ ໄປໃສ ວ່າຈັກໜ້ອຍກໍຊິໄດ້ກິນເຂົ້າອັນປົນກັບຂີ້ດິນເລີຍແຫຼະເນາະ. ມີແຕ່ວ່າໝ່ອງໜຶ້ງເມົາເລີຍຕິ. ມີແຕ່ໝ່ອງໜຶ້ງເມົາເລີຍວ່າ. ຕົບເລີຍແທ້ວ່າຕິ. ໄມ້ແປ້ນນະ ຕອກເປັນສີ່ຫຼ່ຽມນະ ໄມ້ແປ້ນເຮົານະ ແລ້ວກໍເອົາຂີ້ດິນໃສ່ ໄດ້ແລ້ວຫັ້ນ. ອັນຄືວ່າຢາກໃຫ້ມັນສູງ ຍັງຊິມ້າງຢູ່ ເຮັດຫ້ອງນ້ຳແລ້ວກ່ອນ ເຮັດຫ້ອງນ້ຳແລ້ວລະຊິພາອ້າຍມ້າງໄດ້ ເຮັດໄມ້ໝ່ອງຄົວຢູ່ຄົວກິນນະ ເຮັດໃຫ້ມັນແໜ້ນໆໜາໆກວ່າຫັ້ນ ໃຫ້ມັນເຊວ່າຊັ້ນຊະເນາະ. ມຸງເຮົາກໍມຸງເຈື່ອໆນະ ມຸງດີໆວ່າຊັ້ນ ມຸງໃຫ້ມັນເປັນແບບວ່າລະບຽບຄັກແນ່. ໂທ້ ເມື່ອຍກໍພັກໄດ້ອ້າຍເອີຍ. ແດດເນາະ. ມັນແດດຊ້ຳ. ອັນຄືວ່າມັນເບິ່ງຍັງຫອມຍັງຫຍັງຢູ່ກະເຮົາ ມີໝວກໃສ່ບໍ່? ໝວກໃສ່ຫົວໃສ່ຫຍັງນີ້? ກຸບກິບບໍ່ມີບໍ່? ສີຊົນໄລ່ນະ. ດຳນາກໍບໍ່ໄດ້ໃສ່ໝວກນະ. ດຳນາກໍບໍ່ໄດ້ໃສ່ນະ. ໂອ້ໂຫເນາະ. ຫົວເລັກວ່າຊັ້ນ. ຫົວເລັກ. ບໍ່ວ່າດອກ. ດຳນາກໍບໍ່ໃສ່ໝວກ. ດຳນາກໍບໍ່ໃສ່ໝວກຕິ. ແລ້ວກໍຜູ້ຄົນນີ້ດຶງໄດ໋ ຜູ້ຄົນນີ້ຄືວ່າ ໃສ່ໝວກ ໃສ່ໝວກມຸດມັດເນາະ. ໃສ່ໝວກມຸດມັດ ມຸດມັດ. ອີກຢ່າງກໍຜູ້ຄົນບໍ່ແກ້ ບໍ່ໃສ່ເສື້ອກໍມີ. ຖອດເສື້ອໃຫ້ເລີຍ. ມັນຮ້ອນ ເອົາແຕ່ເສື້ອເຢັນ. ຮ້ອນນີ້ກະ ຄັນເຫື່ອເຮົາອອກແລ້ວກະເຢັນນີ້ນະ. ຄັກເນາະ. ຄັນແບບເຫື່ອເຮົາອອກແລ້ວກະເຢັນ. ໃຫ້ດອກ ມັນອ່ອນຢູ່ດິ. ດິນອ່ອນ ດິນນະ ເນາະ. ດຽວ ກີບລົງ ກີບລົງກະໄດ້ຮອດແມັດໜຶ່ງແຫຼະນະ. ຖ້າວ່າໄປເຈີດິນຄືບ້ານບໍ່ຊິງນະ ບໍ່ ໂທ້ ເຈີດິນແຮ່ ເນາະ ດີມືແຕກບໍ່? ບ້ານ ແຮ່ດິນດາກຕິ ດິນດາກ ດາກບໍ່ຄືດາກ ແຮ່ດາກ ດາກໃສ່ກະດານພ້ອມ ແຕ່ກະມີແຮ່. ວ່າຊິງນີ້ມີແຕ່ລຸ້ນແບບຊະເມື່ອຍໃນໂຕເລີຍບໍ່? ຂຸດແດ່ ຂຸດໆໆ ເອົາມາເຮັດ ວ່າ ເຮັດຊິ ໂອ້ ຊະເມື່ອຍໃນໂຕເລີຍ. ແບກກິນຈົກ ແບກຈົກມາແລ້ວບາດນີ້ ເຮັດ ເຮັດລອງຢູ່. ເອົາແບ່ງມຸມກັນບາດນີ້ ເອົາເລີຍບາດນີ້ແມ່ຄິມ. ເອີຍ ຈັ່ງໃດຈົກຊິຖືກກັນ. ເອົາ ບັກຫຼ້າ ບັກຫຼ້າ ພິນ ພິນ ເອົາມາ ເອົາມາ ລູກຊາຍມາຊ່ອຍຄັບ. ພິນ ນາຍບັກຫຼ້ານະ ພິນ. ໂອ້ ມາແລ້ວພີ່ນ້ອງເນາະ ເອົາຢຽບນ້ຳເດີ. ລາວວ່າບໍ່ໃຫ້ແມ່ລາວເຮັດລາວວ່າ ໄຟ ຢຽບໄຟໄດ້ເດີ. ເພິ່ນນະມ່ວນເສີຍເນາະ ລາວອີ່ຕົນແມ່ລາວ ລາວບໍ່ຢາກໃຫ້ເຮັດວຽກ. ແມ່ລາວຈ່ອຍຢູ່ເນາະ. ໄປ ບໍ່ໄດ້ຟ້າວໄດ້ຟັງດອກ ມື້ເລັກມື້ນ້ອຍ ເມື່ອຍແລ້ວກໍເຊົາ. ໃຫ້ດອກດິນມັນອ່ອນຢູ່ ອັນດິນແຂງນີ້ ໂອ້ໂທ້ ມິດຈີດີໄດ້ມືຂຸດຫ້ອງນ້ຳ. ເອີ ຊາຍເລິກອີ່ຫຼີເນາະ. ໂອ້ຍ ເພື່ອຊິເບິດຕາດນີ້. ໂອ້ ໂອ້ ເອົາອອກໃຫ້ມັນສະເໝີກັນກ່ອນນາຍ ເອົາອອກໃຫ້ມັນເປັນແຜງໄປເລີຍເດີ. ໃຫ້ມັນເປັນໜ້າເປັນໜ້າໄປເນາະ. ເອົາອອກ ມັນຈັ່ງຍ່າງງ່າຍຫັ້ນນະ ອອກເປັນແຜງ ແຜງແລ້ວ. ເອົາຜ້າພັນເນາະ ກໍໄດ້ ມັນນັ້ນ ມັນກະເໝາະແລ້ວແຫຼະພີ່ນ້ອງເນາະ ຫ້ອງນ້ຳມັນຢູ່ແຄມຮົ້ວ ຫຼືວ່າແຄມທາງຊີ້ນະ ນີ້ ທາງນີ້ ມັນຂ້າມໄປນີ້ມັນເປັນທາງໃຫຍ່ເດ້. ຫັ້ນໜ້າອີກບໍ່? ຫັ້ນໜ້າຫຍັງ? ຫັ້ນໜ້າອັນນັ້ນນະບໍ່? ເປັນເນາະ ຈັ່ງວ່າ ຫັນໜ້າອອກທາງພຸ້ນກໍໄດ້ບໍ່ ຫຼືວ່າຫ້ອງນ້ຳມັນຕ້ອງຫັນໜ້າໄປທາງໃດວະ? ເອີ ຫັນໜ້າທາງບໍ່? ຊີ້ກໍໄດ້ແຫຼະວະເນາະ. ໂອເຄເນາະ. ເປັນໜ້າ ເປັນໜ້າເພິ່ນກໍໄດ້ ມັນເປັນຫຍັງ ປະຕູມັນນັ້ນຢູ່ ເຮົາກໍທົດລົງໄປພຸ້ນອີກ ມັນກວ້າງຢູ່ ເດີ່ນລາວມັນກວ້າງເດ້ ເຮົາກໍລອງໄວ້ພຸ້ນເລີຍແຫຼະເນາະ ເນາະ ບໍ່ ລອງຂ້າງພຸ້ນເລີຍນີ້ ເອີ ຄືເຮົາຝັງທໍ່ຢູ່ນີ້ເຫັນບໍ່? ແລ້ວກໍລອງຂ້າງປະຕູມາພີ້ ກໍລອງຂ້າງພຸ້ນເລີຍກໍໄດ້ນະ. ວັນນີ້ເຮົາກໍຍັງຊິເຈາະໃສ່ກັນຢູ່ເດ້ ທໍ່ມັນກະ ຍັງຊິເຈາະໃສ່ກັນ ເຈາະໃສ່ທໍ່ແປັບຕໍ່ມາຢູ່ເນາະ. ມັນສະດວກໄວ້ນະ ຖ້າມັນເດີ່ນກວ້າງອະ. ມັນບໍ່ຢາກເຮັດແຕ່ຢູ່ກາງຫັ້ນແຫຼະເຮົາເນາະ ອັນນີ້ ຄັນວ່າຢູ່ຫັ້ນ ໂອ້ ມັນເສຍໄດ໋ ເສຍພື້ນທີ່ນະເນາະ. ມັນບໍ່ໄດ້ ມັນ ເພື່ອຈະມີເຫດຜົນປະໂຫຍດຫຼາຍຢ່າງຢູ່. ເວົ້າບໍ່ໄດ້ເດ້ເນາະ ມັນຢູ່ໝ່ອງນີ້ນະ ເພື່ອປະກິມໃຫຍ່ຢາກຊິປູກເຮືອນນີ້ເນາະ. ໂອ້ຍ ຄ່າຫ້ອງນ້ຳເລີຍຕິ. ແມ່ນ ນີ້ຢູ່ຂອບກັນແນ່ ສ່ວນຫຼາຍຢູ່ຂອບນະ ເຮົາຈະບໍ່ຄ່ອຍມາເຮັດອີ່ຫຍັງກັບຂອບມັນນະນະ ຕາມຂອບຮິມມັນນະ. ເວົ້າງ່າຍກໍສັງເກດວ່າຜູ້ໃດທັງນ້ຳນະ ແລງທັງໄມ້ ດຽວມັນເກະກະຢູ່ທັງໄມ້. ເດ້ ຫຼາຍໆເຕີບເລີຍ. ອໍ ແມ່ກິມໃຫ້ແລ້ວບາດນີ້. ເອົາ ມັນບໍ່ມີຫາງ ເອົາໄປກິນນ້ຳກ່ອນ. ຫາງໄມ້ ຕັດເອົາ ຫາງໄມ້ກໍບໍ່ຢ້ານນະ ແມ່ກິມບໍ່ແຮງເລີຍ. ມີແຮງກໍບໍ່ຢ້ານ. ລອງຫົວສັກລົງນີ້ເລີຍ. ໃຫ້ດອກດິນອ່ອນຢູ່ ແຕ່ວ່າຕອນແລງມັນຫົ່ມພຸ້ນ ມັນຍັງຈະຫົ່ມມາຮອດພີ້ຢູ່ ຕອນແລງກໍຂຸດເອົາວ່າໄດ້ ຄ່ອຍຂຸດໄປ. ທາງແມ່ບຸນກິມ ພໍ່ບຸນກິມເພິ່ນຂຸດໄວ້ລົງທໍ່ຫ້ອງນ້ຳ ພີ່ນ້ອງເອີຍເນາະ. ຂຸດເອົາ ເຮັດເອົາ ພີ່ນ້ອງເອີຍ ຄ່ອຍເຮັດຄ່ອຍຫຍັງໄປ ມື້ເລັກມື້ນ້ອຍ. ໝາກຖົ່ວລາວກໍເປັນໝາກເລີຍເນາະ. ກໍຕາມເລີຍ. ເອີ ທ ຖ້າເດີ. ຮ້ອນ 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 ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍຊິເກັບຈົບຄລິບໄວ້ສ່ຳນີ້ກ່ອນ ພີ່ນ້ອງເອີຍເນາະ. ຕິດຕາມເບິ່ງນຳກັນ ແຕ່ເຮົາກໍຊິເອົາເຂົ້າ ດຽວໃຫ້ມັນແດດອ່ອນໆກ່ອນ ຊິເຂົ້າໄປຊ່ອຍເພິ່ນ ຂຸດຊ່ອຍເພິ່ນ. ຜູ້ລະເລັກຜູ້ລະໜ້ອຍນີ້ ເຜື່ອໆແນ່ມື້ນີ້ ແລ້ວ ເຜື່ອຄ່ຳນີ້ແລ້ວເສີຍເດ້. ເອົ້າ ດິນອ່ອນໄປຊິ ມັນບໍ່ໄດ້ດົນໃດ. ເອົາ ຢຽບໄດ້ເຕັມຊວດ ເຕັມຊວດ. ເອີ ເຈົ້າ ໄປ ຂໍລາໄປກ່ອນເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງເອີຍ.